ກະດີໃຈພີ່ນ້ອງເອີຍ ທີ່ຍ່າຢູ່ທາງ USA ແລ້ວກະພໍ່ບຸນເນາະ ໃຫ້ສາວໜູນາເປັນສະພານບຸນໃຫ້ມື້ນີ້ພີ່ນ້ອງເອີຍ ໃນຈຳນວນ 1 ລ້ານກີບເນາະ ກະຖືວ່າໃນຈຳນວນເງິນ 1 ລ້ານກີບພີ່ນ້ອງເອີຍ ຊິໄປມອບໃຫ້ທາງນ້ອງນິດ ແຕ່ກະຊິໄດ້ໃຫ້ນ້ອງນິດເພິ່ນແບບວ່າ ໄປທຳບຸນ ຫຼືວ່າໃຊ້ຈ່າຍໃນຄອບຄົວເນາະ ຊື້ເຄື່ອງໃຫ້ ໄປຫຍັງໃດ ເພິ່ນເອີ້ນວ່າໄປຊ່ວຍເຫຼືອສັງຄົມພີ່ນ້ອງເອີຍ ເຮັດສ້າງກິນຫັ້ນອີ່ຫຼະ ກຳລັງລ້ຽງຊີ້ນໝູ ນ້ອງປູເພິ່ນ ລູກສາວສຸດທີ່ຮັກພີ່ນ້ອງເອີຍ ເຮັດຂອງກິນໃຫ້ແມ່ ມື້ນີ້ເນາະ ກະບໍ່ຄິດບໍ່ຝັນໄດ໋ນີ້ວ່າເພິ່ນຊິເຮັດຂອງກິນຖ້າ ເພາະວ່າມາແຕ່ຖ່າຍຄລິບພີ່ນ້ອງເອີຍ. ພີ່ນ້ອງເອີຍ. ຕື່ນເຕັ້ນບໍ່? ໂດຍ ຄິດບໍ່ວ່າຊິໄດ້? ບໍ່ຄິດແຫຼະ. ບໍ່ຄິດບໍ່? ໂດຍ ຂອບໃຈເດີ ເອື້ອຍໜູນາ. ໂດຍ ຖືວ່າຄັ້ງທີສອງແລ້ວເດ້ເນາະ. ໂດຍ. ທີ່ວ່າພໍ່ບຸນເພິ່ນໃຫ້ສາວໜູນາເປັນສະພານບຸນມອບເງິນໃຫ້ນ້ອງນິດນີ້. ໂດຍ ໂດຍ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ເອື້ອຍໜູນາ. ຫຼັກໆກະຢາກໃຫ້ທາງນ້ອງນິດຂອບຄຸນ ໂດຍ ຂອບຄຸນ ແລະ ຂອບໃຈແມ່ຍ່າທາງ USA ແລ້ວກະພໍ່ບຸນຢູ່ທາງ USA. ໂດຍ ໂດຍ. ເພາະວ່າເງິນສ່ວນນີ້ໄດ້ມາຈາກຍ່າເດ້. ໂດຍ. ພໍ່ບຸນເພິ່ນວ່າ ພໍ່ບຸນກໍເປັນສະພານບຸນໃຫ້ອີກ. ໂດຍ. ຝາກໃຫ້ທາງສາວໜູນາ ສາວໜູນາກໍຝາກມາໃຫ້ທາງນ້ອງນິດຕໍ່. ໂດຍ. ໂດຍ ເປັນຈຳນວນເງິນ 1 ລ້ານກີບນະ. ຂອບມຸກຂອບໃຈທາງເອື້ອຍໜູນາ ແລ້ວກະພິເສດເນາະ ຂອບມຸກຂອບໃຈທາງພໍ່ບຸນເນາະ USA ແລ້ວກະຍ່າ USA. ໂດຍ. ໂດຍ ທີ່ເປັນກຳລັງແຮງໃຈໃຫ້ລູກນິດ ແລ້ວກະຝາກເງິນມາໃຫ້ລູກນິດ ໄດ້ເປັນສະພານບຸນຕໍ່ໃນການທີ່ວ່າເດີນທາງໄປຫາຖ່າຍຄລິບເນາະ ໄປຫາທາງນ້ອງໆເພິ່ນນີ້ແຫຼະ ຜູ້ທີ່ວ່າຄອບຄົວທີ່ວ່າຂາດເຂີນເນາະ. ໂດຍ. ເທົ່າທີ່ແຮງ ຫຼືວ່າບາລະມີສາວນິດນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ໂດຍທີ່ວ່າ ເພາະວ່າສາວນິດກໍຢາກເປັນສະພານບຸນ ແລ້ວກໍຢາກເປັນກະບອກສຽງໃຫ້ທາງສັງຄົມ ແລ້ວກໍເພື່ອພີ່ນ້ອງເພື່ອນມະນຸດຄືກັນເນາະ ຢາກໃຫ້ເພິ່ນກໍໄດ້ກິນໄດ້ໃຊ້ຄືກັນເນາະ ເທົ່າທີ່ສາວນິດເຮັດໄດ້ ແລ້ວກໍຂອບບຸນຂອບຄຸນຫຼາຍໆ ທາງພໍ່ບຸນທີ່ໄວ້ເນື້ອເຊື່ອໃຈໃຫ້ລູກນິດ ໄດ້ຝາກເງິນເປັນຈຳນວນກ້ອນໜຶ່ງໃຫ້ລູກນິດໄດ້ ເຂົາເອີ້ນວ່າຈັ່ງໃດວະ ໃຊ້ຈ່າຍ ເປັນຕົ້ນທຶນໃນການໃຊ້ຈ່າຍໄປຖ່າຍຄລິບຖ່າຍຫຍັງ. ແມ່ນ. ກໍຂໍໃຫ້ອີ່ພໍ່ຈົ່ງມີແຕ່ສຸຂະພາບແຂງແຮງເດີ ແລ້ວກໍຍ່ານຳເນາະ. ໂດຍ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ທຳການຫຍັງງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ເປັນຮົ່ມໂພຮົ່ມໄຊໃຫ້ລູກທັງສອງເດີພໍ່ເດີເນາະ. ແລ້ວກໍພິເສດ ທາງ FC ສູ່ຜູ້ສູ່ຄົນເນາະ ບໍ່ວ່າທາງເອື້ອຍໜູນາ ແລ້ວກະ ໂດຍ ທາງທີມງານເຮົາຫຼາຍໆຄົນເນາະ ທີ່ເປັນກຳລັງແຮງໃຈໃຫ້ສາວນິດມາຕະຫຼອດມາ ພີ່ນ້ອງເອີຍ. ໂດຍ. ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ ລ່ຳລວຍ ລ່ຳລວຍ ພີ່ນ້ອງເອີຍເນາະ. ສາ ໂອເຄ ພີ່ນ້ອງເອີຍ ເປີດພາບມາເນາະ ມື້ນີ້ກະທ່າມກາງບັນຍາກາດທີ່ວ່າມືດ ຟ້າມືດຝົນ ຫຼືວ່າຕາເວັນມືດ ພີ່ນ້ອງເອີຍເນາະ. ຢູ່ທີ່ໝູ່ບ້ານສາວໜູນາ ຕອນນີ້ກະ 6 ໂມງ ພີ່ນ້ອງເອີຍ 6 ໂມງເຄິ່ງເນາະ. ຫຼັງຈາກທີ່ວ່າມາແຕ່ຮັບໂຊກ ພີ່ນ້ອງເອີຍ ທີ່ວ່າມີຜູ້ໃຫຍ່ໃຈບຸນເນາະ ທາງຕ່າງປະເທດ ທີ່ວ່າເພິ່ນໃຫ້ສາວໜູນາເປັນສະພານບຸນໃຫ້ ພີ່ນ້ອງເອີຍ ໃຫ້ສາວໜູນາ ເພິ່ນໂອນເງິນມາໃຫ້ທາງສາວໜູນາເນາະ ເປັນສະພານບຸນ ພີ່ນ້ອງເອີຍ ໃນຈຳນວນເງິນ 200 ໂດລາ ພີ່ນ້ອງເອີຍເນາະ. ໃນ 200 ໂດລາ ແລກມາເປັນເງິນກີບລາວເຮົາກໍຖືກຢູ່ 4,489,000 ກີບເນາະ. ໜ້າຊິແມ່ນ 4,400,000 ເບິ່ງ ສາວໜູນາເບິ່ງກ່ອນ ພີ່ນ້ອງເອີຍ ເພື່ອຄວາມປອດໄພເນາະ ຢ້ານ ແມ່ນ ພີ່ນ້ອງເອີຍ 4,489,000 ກີບເນາະ. ໃນນັ້ນກະ ໃນຈຳນວນທີ່ວ່າ 4,489,000 ກີບເນາະ ທາງຜູ້ໃຫຍ່ ຫຼືວ່າທາງພໍ່ບຸນເນໂດນ ຢູ່ທາງ USA ເນາະ ໃຫ້ສາວໜູນາ 2 ລ້ານ 2 ລ້ານປາຍພີ່ນ້ອງເອີຍ ແລະ ເພາະວ່າໃນ 2 ລ້ານປາຍຫັ້ນເນາະ ໃຫ້ສາວໜູນາໄປທຳບຸນພີ່ນ້ອງເອີຍ ໄປທຳບຸນ ຫຼືວ່າຊ່ວຍເຫຼືອສັງຄົມເນາະ ໃນຈຳນວນ 1 ລ້ານກີບພີ່ນ້ອງເອີຍ ແລ້ວກະໃຫ້ສາວໜູນາເອງໃຊ້ຈ່າຍໃນຄອບຄົວເນາະ ກະລ້ານປາຍນີ້ແຫຼະພີ່ນ້ອງເອີຍເນາະ ສ່ວນທີ່ວ່າທີ່ເຫຼືອນີ້ແຫຼະ ແມ່ນເປັນຂອງສາວໜູນາເນາະ ໃນອີກຈຳນວນທີ່ວ່າ 100 ໜຶ່ງພີ່ນ້ອງເອີຍ ໃນ 100 ໜຶ່ງກະແລກເງິນມາໄດ້ 2 ລ້ານປາຍເນາະ ໃນ 2 ລ້ານຫັ້ນ ຜູ້ໃຫຍ່ເພິ່ນໃຫ້ສາວໜູນາ ໃຫ້ທາງນ້ອງນິດເນາະ ໃຫ້ທາງນ້ອງນິດ ຫຼືວ່າ ແລ້ວກະໃຫ້ທາງນ້ອງສຸດາລັດ ພີ່ນ້ອງເອີຍເນາະ ແຕ່ກະບໍ່ທັນໄດ້ໄປຫາທາງນ້ອງເພິ່ນເທື່ອເນາະ ແຕ່ວ່າມື້ນີ້ຊິໄປເຊີໄພໃຫ້ນ້ອງນິດພີ່ນ້ອງເອີຍ ໄປມອບໂຊກໃຫ້ນ້ອງນິດ ເພາະວ່າມື້ນີ້ນ້ອງນິດໂຊກຫຼົ່ນທັບພີ່ນ້ອງເອີຍເນາະ ກະບໍ່ຮູ້ວ່ານ້ອງເພິ່ນເຮັດອີ່ຫຍັງຢູ່ເຮືອນພີ່ນ້ອງເອີຍ ກະດີໃຈພີ່ນ້ອງເອີຍ ສາວໜູນາກະດີໃຈເນາະ ທີ່ວ່າຜູ້ໃຫຍ່ເພິ່ນແນມເຫັນໃນຄວາມຕັ້ງໃຈຂອງສາວໜູນາເນາະ ທີ່ວ່າມັກຮັກໃນເສັ້ນທາງນີ້ພີ່ນ້ອງເອີຍ ທີ່ວ່າເປັນສະພານບຸນເນາະ ເປັນສະພານບຸນທີ່ວ່າຊ່ວຍເຫຼືອສັງຄົມພີ່ນ້ອງເອີຍ ກະດີໃຈທີ່ວ່າພໍ່ເພິ່ນແນມເຫັນເນາະ ເພາະວ່າງົບນີ້ກໍເປັນງົບທີ່ວ່າຂອງແມ່ຍ່າຢູ່ທາງ USA ທີ່ວ່າພໍ່ບຸນເພິ່ນເປັນສະພານບຸນໃຫ້ອີກເນາະ ໃຫ້ທາງສາວໜູນາພີ່ນ້ອງເອີຍ ອາດຊິງົງແດ່ເນາະ ກະດີໃຈພີ່ນ້ອງເອີຍ ທີ່ຍ່າຢູ່ທາງ USA ແລ້ວກະພໍ່ບຸນເນາະ ໃຫ້ສາວໜູນາເປັນສະພານບຸນໃຫ້ມື້ນີ້ພີ່ນ້ອງເອີຍ ໃນຈຳນວນ 1 ລ້ານກີບເນາະ ກະຖືວ່າໃນຈຳນວນເງິນ 1 ລ້ານກີບພີ່ນ້ອງເອີຍ ຊິໄປມອບໃຫ້ທາງນ້ອງນິດ ແຕ່ກະຊິໄດ້ໃຫ້ນ້ອງນິດເພິ່ນແບບວ່າໄປທຳບຸນ ຫຼືວ່າໃຊ້ຈ່າຍໃນຄອບຄົວເນາະ ຊື້ເຄື່ອງໃຫ້ ໄປຫຍັງໃດ ເພິ່ນເອີ້ນວ່າໄປຊ່ວຍເຫຼືອສັງຄົມພີ່ນ້ອງເອີຍເນາະ ໃນຈຳນວນເງິນ 1 ລ້ານນີ້ ແມ່ນນ້ອງນິດເປັນຜູ້ໂຊກດີເນາະ ເພາະວ່າໃນເຂດນາກອນເນາະ ວ່າລຸ້ນຫາຜູ້ໂຊກດີຢູ່ພີ່ນ້ອງເອີຍ ໃນເງິນຈຳນວນທີ່ວ່າ 2 ລ້ານເນາະ ຕາມຫາຄົນໂຊກດີຢູ່ພີ່ນ້ອງເອີຍ ແຕ່ວ່າມື້ນີ້ກະໄດ້ພົບແລ້ວເດີເນາະ ຜູ້ໂຊກດີພີ່ນ້ອງເອີຍ ໃນເປີດເຜີຍເລີຍເນາະ ໃນຊ່ອງນີ້ແຫຼະພີ່ນ້ອງເອີຍ ໃນຄລິບນີ້ເລີຍເນາະ ວ່ານ້ອງນິດເປັນຜູ້ໂຊກດີພີ່ນ້ອງເອີຍ ແຕ່ກະຊິໄປຫາທາງນ້ອງນິດກ່ອນ ເພິ່ນເຮັດອີ່ຫຍັງເດ້ ມືດຕອນນີ້ພີ່ນ້ອງເອີຍ ທາງບ້ານສາວໜູນານີ້ ແຕ່ວ່າກ່ອນຊິໄປຫາທາງນ້ອງນິດ ໂອ້ ມາເຮັດສ້າງກິນຫັ້ນອີ່ຫຼະ ກຳລັງ ຊີ້ນໝູ ປີ້ງຊີ້ນໝູ ໂດຍ ສະບາຍດີເດີ ສະບາຍດີພໍ່ແມ່ໄວ້ ສະບາຍດີເດີພໍ່ໆແມ່ໆ ລຸງປ້າອາວອາ ໂດຍ ເຮັດຂອງກິນກິນແລງໃຫ້ແມ່ບໍ່? ແມ່ນ ໂອ້ ເປັນຈັ່ງໃດ? ແຊບບໍ່? ຊີມແລ້ວບໍ່? ຍັງ ຍັງ ເບິ່ງແຕ່ສີກໍຮູ້ແລ້ວວ່າແຊບ ເບິ່ງແຕ່ສີກໍຮູ້ແລ້ວວ່າແຊບ ໂອ້ ອາຍອີກ ອາຍອີ່ຫຍັງ? ທຳຄວາມດີຊິອາຍອີ່ຫຍັງ? ເຮັດຫຍັງກິນ ຫຸງເຂົ້າຈ້າວນຳບໍ່? ໂດຍ ເອີ ມານ ໄຄແນ່ມີສອງຊັ້ນ ໄຄແນ່ມີສອງຊັ້ນເນາະ ຄັນຊັ້ນດຽວນີ້ລຽບຮ້ອຍແລ້ວນີ້ ຊິໃຫ້ຕັດອີ່ຫຍັງ? ຕັດຕອນອອກບໍ່? ເອົາໄມ້ຖູອີກ ໂອ້ ພີ່ນ້ອງເອີຍ ຜູ້ນ້ອງປູເພິ່ນ ລູກສາວສຸດທີ່ຮັກ ພີ່ນ້ອງເອີຍ ເຮັດຂອງກິນໃຫ້ແມ່ ມື້ນີ້ເນາະ ກະບໍ່ຄິດບໍ່ຝັນໄດ໋ນີ້ວ່າເພິ່ນຊິເຮັດຂອງກິນຖ້າ ເພາະວ່າມາແຕ່ຖ່າຍຄລິບ ພີ່ນ້ອງເອີຍ ມາຖ່າຍຄລິບກໍພໍດີມາເຮືອນ ເປີດປະຕູມາແລ້ວວ່າເພິ່ນເຮັດຂອງກິນ ໂອເຄ ພີ່ນ້ອງເອີຍ ໄປຫາທາງນ້ອງນິດເພິ່ນເນາະ ເບິ່ງຫຼານປູເພິ່ນປີ້ງຊີ້ນໝູ ເພາະວ່າເສັ້ນທາງກໍມືດແດ່ເດ້ນີ້ ຄ່ຳມືດ ພີ່ນ້ອງເອີຍ ເພື່ອມາແຕ່ນັ້ນເນາະ ແບບສະໄພເລີຍເດ້ນີ້ ພີ່ນ້ອງເອີຍ ໂອ້ ມາຄັກແທ້ເນາະ ມາຄັກແທ້ເນາະ ຄັກແທ້ເນາະ ເປັນຈັ່ງໃດລະໜູນາ? ແມ່ ສະບາຍດີ. ສະບາຍດີເດີ. ໄຟຄືບໍ່ແຫ້ງນີ້ ໃສ່ດອກນັ້ນຕິຫຼ້າ ມັນແຫ້ງ. ຢາກໝົດລະນານີ້ ທັນໄດ້ເງິນຊື້. ຫວາຍ ບໍ່ມີເງິນຊື້ດອກໄຟອີກ ມາສ້າງວ່າ. ໄດ້ເງິນຈັ່ງຊິຊື້ ພີ່ນ້ອງເອີຍ. ໂອ້ ບໍ່ຢາກແຈ້ງ ເຮັດຫຍັງກິນອັນນີ້? ໂອ້ ນ້ອງນິດວ່າຕົ້ມຫອຍ. ຫອຍ ຫອຍ ຫຍັງເຂົາເອີ້ນ ຫອຍນາເຮົາຫັ້ນນາ ຫອຍອີ່ຫຍັງ. ໂອ້ ມືດຄັກເນາະ ມາຕອນມືດພີ່ນ້ອງເອີຍ. ມືດບໍ່? ແມ່ນ ມືດແຮງບໍ່ເອີ້ນວ່ານະ? ມືດແຮງແຫຼະ. ຕົ້ມຫອຍ ແລ້ວກໍແຈ່ວໜໍ່ໄມ້ສົ້ມ. ຄັນໄດ້ດອກໄຟໂຕໃຫຍ່ໆ ໂຕນີ້ນີ້ໃສ່ນີ້ຄັກຢູ່ດອກ. ໃສ່ ນີ້ແຫຼະ ໃສ່ໝົງອັນນີ້ ນີ້ມືດແທ້ມືດວ່າ ໄຕ້ເບິດແລ້ວບໍ່ນີ້ກໍໄດ້. ເບິດແລ້ວ. ແໝ ອັນນີ້ກໍໄຟຫ້ອງນ້ຳພີ່ນ້ອງເອີຍ ດອກດຽວເພື່ອນນ້ອງນິດ. ໂອ້ ສະມາຊິປະຢັດແທ້ນ້ອງນິດນີ້ກໍໄດ້. ຊ່ວງນີ້ບໍ່ມີເງິນ ໄດ້ເງິນກ່ອນຈັ່ງຊິຊື້. ໄດ້ເງິນກ່ອນຈັ່ງຊິຊື້. ໂດຍ. ໄປຈັ່ງໃດເອີ້ນນະ ຄືໄປຄ່ຳໄປມືດ ມາຄ່ຳມາມືດແທ້? ມາກິນຕົ້ມຫອຍນີ້ແຫຼະ. ກິນຕົ້ມຫອຍບໍ່? ຢາກກິນຕົ້ມຫອຍເນາະ. ກິນໂລດແຫຼະ. ອີຫຍັງກິນອັນນັ້ນກໍໄດ້. ໜໍ່ໄມ້ສົ້ມໄດ້ເຮັດແຈ່ວ. ໂອ້ຍ ບໍ່ໄດ້ເອົາໂທລະສັບມາເນາະ. ໂດຍ. ໂທລະສັບນ້ອງນິດກໍແບັດເບິດ. ໂທລະສັບ ແຈ່ວໜໍ່ໄມ້ສົ້ມ. ແຈ່ວສົ້ມ. ຈັກດອກອີຫຍັງ ອ້າຍເພິ່ນຊື້ໃສ່ແບບ ເບິດແລ້ວໄດ້ດອກໜຶ່ງ ບໍ່ທັນໄດ້ປົດອອກ. ມືດໂພດ ມືດໂພດ. ມືດບໍ່? ຄັນມືດກໍເຂົ້າໄປໃນເຮືອນຕິບໍ່? ມືດໂພດເດ້. ໂດຍ ມາແຕ່ໃສ? ມາແຕ່ໃສ? ຫື? ກາໂທລະສັບ ໂອ້ ໄດ້ຊຸດງາມເວີຍມື້ນີ້ເນາະ. ມືດແຮງບໍ່? ມືດແຮງ ໄປ ໄປຢູ່ເຮືອນ. ໃຫຍ່ພຸ້ນແຫຼະ ພີ່ນ້ອງເອີຍ. ກະຄັນວ່າມືດແຮງກະຄືວ່າແຫຼະເນາະ. ເອົ້າ ເອື້ອຍໃຈດີຢູ່ມື້ນີ້. ມືດຂະໜາດ ມືດໂພດ ມືດໂພ ມືດພິໂລ ໝາກໂມ ໝາກແຕງ ຊະນິດກໍໄດ້ ຢູ່ໄດ້ຈັ່ງໃດວະນິດ. ອ້າວ ຢູ່ລຸ່ມກະເຮັດຈັ່ງໃດ ມືດແຮງພີ່ນ້ອງເອີຍ ກໍເລີຍພາກັນຂຶ້ນມາເທິງ ຊິມອບເງິນໃຫ້ທາງນ້ອງນິດນີ້ແຫຼະ. ໂດຍ. ທີ່ວ່າ ສະບາຍດີເດີເນາະ. ສະບາຍດີອີກຄັ້ງ ອີ່ພໍ່ອີ່ແມ່ FC ທີ່ວ່າມີຜູ້ໃຫຍ່ໃຈບຸນຕື່ນເຕັ້ນບໍ່? ໂດຍ. ຄິດບໍ່ວ່າຊິໄດ້? ບໍ່ຄິດແຫຼະ. ບໍ່ຄິດບໍ່? ໂດຍ. ບໍ່ຄິດບໍ່ຝັນວ່າຊິໄດ້. ໂດຍ. ຂອບໃຈເດີ ເອື້ອຍໜູນາ. ໂດຍ. ຖືວ່າຄັ້ງທີສອງແລ້ວເດ້ເນາະ. ໂດຍ. ທີ່ວ່າພໍ່ບຸນເພິ່ນໃຫ້ສາວໜູນາເປັນສະພານບຸນມອບເງິນໃຫ້ນ້ອງນິດນີ້. ໂດຍ ໂດຍ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ເອື້ອຍໜູນາ. ຫຼັກໆກະຢາກໃຫ້ທາງນ້ອງນິດຂອບຄຸນ ໂດຍ ຂອບຄຸນ ແລະ ຂອບໃຈແມ່ຍ່າທາງ USA ແລ້ວກະພໍ່ບຸນຢູ່ທາງ USA. ໂດຍ ໂດຍ. ເພາະວ່າເງິນສ່ວນນີ້ໄດ້ມາຈາກຍ່າເດ້. ໂດຍ. ພໍ່ບຸນເພິ່ນວ່າ ພໍ່ບຸນກໍເປັນສະພານບຸນໃຫ້ອີກ. ໂດຍ. ຝາກໃຫ້ທາງສາວໜູນາ ສາວໜູນາກໍຝາກມາໃຫ້ທາງນ້ອງນິດຕໍ່. ໂດຍ. ໂດຍ. ເປັນຈຳນວນເງິນ 1 ລ້ານກີບນະ. ໂດຍ. ຊື້ດອກໄຟຄືວ່າຫັ້ນແຫຼະ ມືດໂພດ ມືດໂພດຢູ່ເຮືອນຄົວຫັ້ນ ຈົນແນມຫາຫຍັງບໍ່ເຫັນ. ໂດຍ. ແນມຫາໜ້ານ້ອງນິດກໍຈົນຊິບໍ່ເຫັນ ພີ່ນ້ອງເອີຍ ເຫັນແຕ່ເປັນເງົາຈັ່ງຊີ້ນີ້. ໂດຍ. ເພາະວ່າໃສ່ດອກດຽວ ດອກໜຶ່ງ ດອກໜຶ່ງມັນກໍຂາດແລ້ວເດ້ ອ້າຍເພິ່ນກໍບໍ່ໄດ້ປົດອອກ ຍັງບໍ່ທັນໄດ້ມີເງິນນີ້ແຫຼະ ຊ່ວງນີ້ກໍໄດ້ ຍາມຕົກໃສ່ລະດູຝົນແລ້ວກໍຈັກເປັນຈັ່ງໃດ. ໂດຍ. ກໍຊິໄປຫາເງິນແນວໃດຫັ້ນນະ. ໜ້າແລ້ງຍັງໄຄໄປຮັບຈ້າງຮັບບາຍໝູ່ຍັງ. ໂດຍ. ໜ້າຝົນ ດຳນານີ້ແຫຼະສະນິດເອີຍ. ໜ້າຝົນນີ້ ໂອ້ຍ ດຳນາ ກ້ອງກົ້ນກ້ອງກ້ອຍນີ້ແຫຼະດຳນາ ຈະໄດ້ບໍ່ແມ່ນນອນດຳນາເດ້ ກ້ອງກົ້ນດຳນາ. ໂດຍ ໂອເຄ ພີ່ນ້ອງເອີຍເນາະ. ໂດຍ. ກ່ອນອື່ນກະສະນິດກະຂອບມົກຂອບໃຈທາງເອື້ອຍໜູນາ ແລ້ວກະພິເສດເນາະ ຂອບມົກຂອບໃຈທາງພໍ່ບຸນເນາະ USA ແລ້ວກະຍ່າ USA. ໂດຍ. ໂດຍ ທີ່ເປັນກຳລັງແຮງໃຈໃຫ້ລູກນິດ ແລ້ວກະຝາກເງິນມາໃຫ້ລູກນິດ ໄດ້ເປັນສະພານບຸນຕໍ່ໃນການທີ່ວ່າເດີນທາງໄປຫາຖ່າຍຄລິບເນາະ ໄປຫາທາງນ້ອງໆເພິ່ນນີ້ແຫຼະ ຜູ້ທີ່ວ່າຄອບຄົວທີ່ວ່າຂາດເຂີນເນາະ. ໂດຍ. ເທົ່າທີ່ແຮງ ຫຼືວ່າບາລະມີສາວນິດນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ໂດຍທີ່ວ່າ ເພາະວ່າສາວນິດກໍຢາກເປັນສະພານບຸນ ແລ້ວກໍຢາກເປັນກະບອກສຽງໃຫ້ທາງສັງຄົມ ແລ້ວກໍເພື່ອພີ່ນ້ອງເພື່ອນມະນຸດຄືກັນເນາະ ຢາກໃຫ້ເພິ່ນກໍໄດ້ກິນໄດ້ໃຊ້ຄືກັນເນາະ ເທົ່າທີ່ສາວນິດເຮັດໄດ້ ແລ້ວກໍຂອບບຸນຂອບຄຸນຫຼາຍໆ ທາງພໍ່ບຸນທີ່ໄວ້ເນື້ອເຊື່ອໃຈໃຫ້ລູກນິດ ໄດ້ຝາກເງິນເປັນຈຳນວນກ້ອນໜຶ່ງໃຫ້ລູກນິດໄດ້ ເຂົາເອີ້ນວ່າຈັ່ງໃດວະ ໃຊ້ຈ່າຍ ເປັນຕົ້ນທຶນໃນການໃຊ້ຈ່າຍໄປຖ່າຍຄລິບຖ່າຍຫຍັງ. ກໍຂໍໃຫ້ອີ່ພໍ່ຈົ່ງມີແຕ່ສຸຂະພາບແຂງແຮງເດີ ແລ້ວກໍຍ່ານຳເນາະ. ໂດຍ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ, ທຳການຫຍັງງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ເປັນຮົ່ມໂພຮົ່ມໄຊໃຫ້ລູກທັງສອງເດີພໍ່ເດີເນາະ. ແລ້ວກໍພິເສດທາງ FC ສູ່ຜູ້ສູ່ຄົນເນາະ ບໍ່ວ່າທາງເອື້ອຍໜູນາ ແລ້ວກະ ໂດຍ ທາງທີມງານເຮົາຫຼາຍໆຄົນເນາະ ທີ່ເປັນກຳລັງແຮງໃຈໃຫ້ສະໜິດມາຕະຫຼອດມາ ພີ່ນ້ອງເອີຍ. ໂດຍ. ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ລ່ຳລວຍ ລ່ຳລວຍ ພີ່ນ້ອງເອີຍເນາະ. ສາທຸ ສາທຸ ພີ່ນ້ອງເອີຍເນາະ. ຂໍໃຫ້ສົມພອນເນາະ ນ້ອງນິດ ໂດຍ ອວຍພອນໃຫ້ທາງແມ່ຍ່າຢູ່ທາງ USA ໂດຍ ກັບພໍ່ບຸນຢູ່ທາງ USA ພໍ່ບຸນ ໂດຍ ເນໂດນເນາະ. ໂດຍ. ທີ່ຊ່ວຍເຫຼືອອຸປະຖຳນີ້ແຫຼະເນາະ. ໂດຍ. ໃນການໃຫ້ລູກໃຫ້ຫຼານນ້ຳຈິດນ້ຳໃຈເນາະ. ໂດຍ ໂດຍ. ເປັນກຳລັງແຮງໃຈໃນການສ້າງຄລິບ ໃນການທີ່ວ່າໄປຊ່ວຍເຫຼືອສັງຄົມນີ້ແຫຼະ ພີ່ນ້ອງເອີຍ. ໂດຍ. ເປັນແຮງຜັກດັນ ທີ່ວ່າເງິນກ້ອນນີ້ກໍຖືວ່າເປັນກ້ອນທີ່ວ່າມີຄ່າທີ່ສຸດ. ໂດຍ. ສຳລັບນ້ອງນິດ. ໂດຍ. ແລ້ວກະທາງສາວໜູນາ ທີ່ວ່າເພິ່ນໃຫ້ເປັນສະພານບຸນເນາະ ຊ່ວຍເຫຼືອສັງຄົມ. ໂດຍ. ທີ່ວ່າເພິ່ນເມດຕາໃຫ້ ແມ່ນ ເອື້ອຍນ້ອງທັງສອງນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ຖ້າວ່າບໍ່ມີ FC ຫຼືວ່າບໍ່ມີທາງພໍ່ ໂດຍ ເພິ່ນອຸປະຖຳໃຫ້ສາວໜູນາ ແລ້ວກະເອື້ອຍນິດ. ໂດຍ. ສາວນິດ ພີ່ນ້ອງເອີຍເນາະ ກໍເອີ້ນເອື້ອຍນິດ ສາວນິດກໍເວົ້າຜິດເວົ້າຖືກ ພີ່ນ້ອງເອີຍເນາະ. ດີໃຈແຮງວ່າ ໂດຍ ດີໃຈແຮງ ຕື່ນເຕັ້ນ ເວົ້ານະ ເວົ້າຜິດໆຖືກໆ ພີ່ນ້ອງເອີຍ. ບໍ່ແມ່ນແຕ່ສາວນິດ ແຕ່ສາວໜູນາເອງກໍຍັງເວົ້າຜິດເວົ້າຖືກ ໂດຍ ແຕ່ຕົ້ນພຸ້ນແຫຼະເນາະ. ເພາະວ່າດີໃຈ ພີ່ນ້ອງເອີຍເນາະ ບໍ່ຮູ້ວ່າ ບໍ່ຄິດວ່າຊິໄດ້ໃຊ້ເງິນຫຼຽນນະ ເກີດມາຊາດດຽວ ພີ່ນ້ອງເອີຍເນາະ. ແມ່ນເດ້. ໂດຍ ແຕ່ວ່າເງິນກີບນີ້ກໍຍັງບໍ່ຢາກທົ່ວເຖິງ ພີ່ນ້ອງເອີຍ ໂດຍ ເນາະ. ກໍຍ້ອນຊິວ່າໄປໃຊ້ເງິນຫຼຽນ ເງິນບາດ ພີ່ນ້ອງເອີຍເນາະ ເງິນໂດລາແຮງໄກແຫຼະ ອັນນັ້ນ ສະໜິດ ໂດຍ ແຮງບໍ່ທັນໄດ້ເຄີຍໄດ້ໃຊ້ ພີ່ນ້ອງເອີຍເນາະ. ໂດຍ. ເງິນບາດນີ້ກໍຍັງບໍ່ໄດ້ໃຊ້ນະ ພີ່ນ້ອງເອີຍ. ແມ່ນ. ໂດຍ. ເງິນບາດນີ້ກໍຍັງຫາຍາກ. ໂດຍ. ເຫັນບໍ່ ຖາມແຕ່ນຳທີມງານວ່າ 100 ມັນຖືກເທົ່າໃດ 1000 ຖືກເທົ່າໃດ ໂດຍ ຫັ້ນນະ. ເພາະເຮົາກໍບໍ່ເຄີຍໃຊ້ ພີ່ນ້ອງເອີຍເນາະ ໂດຍ ໃຊ້ແຕ່ເງິນກີບຢູ່ທາງຝັ່ງລາວເຮົາຫັ້ນນະ. ເພາະວ່າຖ້າເປັນໄປໄດ້ກໍຢາກໃຊ້ຮອດເງິນໂດລາພຸ້ນແຫຼະ ພີ່ນ້ອງເອີຍ ເງິນໂດລາ ເງິນຢວນພຸ້ນແຫຼະເນາະ. ໂດຍ. ໂດຍ. ເງິນໂດລາກະ ເງິນໂດລາ ແຕ່ຕອນທີ່ວ່າຜົມໂກດໆ ເອີຍ ໜູນາ. ໂດຍ. ໂດຍ. ກໍຖືວ່າເປັນບຸນທັງສອງ ໂດຍ ເອື້ອຍສອງນ້ອງ ທີ່ວ່າ ໂດຍ ໄດ້ພົບກັບພໍ່ບຸນ. ໂດຍ. ທີ່ວ່າເພິ່ນກະເປັນຜູ້ທີ່ວ່າມີພະຄຸນສູງສຳລັບສາວໜູນາ. ໂດຍ. ແລ້ວກະນ້ອງນິດ. ໂດຍ. ທີ່ວ່າເພິ່ນຊ່ວຍເຫຼືອມາຕະຫຼອດນະ ແຕ່ເຂົ້າມາໃນວົງການນີ້ແຫຼະ ເດີນເຂົ້າມາທີແລກໂລດເນາະ. ໂດຍ. ກະມີແຕ່ພໍ່ບຸນເພິ່ນຍື່ນໄມ້ຍື່ນມືມາຊ່ອຍລູກໆ ໂດຍ ຊັບພອດ ແລ້ວກໍອ້າຍຮັກ ແມ່ນ ທາງຕ່າງແດນແດ່. ຕໍ່ມາກະຄືອ້າຍຮັກ ອ້າຍຮັກເພິ່ນກະເປັນແບບສະພານບຸນໃຫ້ໄປຊ່ວຍເຫຼືອທາງນ້ອງໆ ໂດຍ ທາງນ້ອງໆ. ແຕ່ວ່າທາງພໍ່ບຸນນີ້ເພິ່ນຊິຊ່ວຍເຫຼືອທຸກດ້ານ. ໂດຍ ໂດຍ. ວ່າຊິເປັນທາງ ຖ້າໄລຟ໌ສົດເພິ່ນກໍຊິໄດ້ໂຍນຊຸບເປີແຕັງໃຫ້ຕະຫຼອດທາງຊ່ອງສາວໜູນາ. ວ່າແລ້ວກໍຝ່າຍແບບວ່າສະໜັບສະໜູນ. ແມ່ນ. ຜັກດັນໃຫ້ເຮົາ ແມ່ນ ມີກຳລັງແຮງໃຈຈົນເຖິງເທົ່າຄຸມື້ນີ້. ແມ່ນ. ໂດຍ ກະດີໃຈທີ່ວ່າພໍ່ເພິ່ນແນມເຫັນໃນຄວາມຕັ້ງໃຈຂອງເຮົາເນາະ. ໂດຍ. ສອງເອື້ອຍສອງນ້ອງ ພີ່ນ້ອງເອີຍ ສາວໜູນາກໍມີແຕ່ສາວໜູນິດກັບສາວໜູນານີ້ແຫຼະ. ໂດຍ. ຈັບໄມ້ຈັບມືກັນ ໄປໃສກໍເປັນໄປນຳກັນ ພີ່ນ້ອງເອີຍ. ໂດຍ. ເພາະວ່າກໍຄືວ່າແຫຼະເນາະ ເປັນບຸນນຳພາວາສະໜານຳສົ່ງ ທີ່ວ່າໄດ້ພົບກັບພໍ່ບຸນ ທີ່ວ່າພໍ່ບຸນກໍໄດ້ເຫັນລູກໆເນາະ ໜ້າຊິແມ່ນ ໂດຍ ແບບວ່າເຂົາກໍຈະໄດ້ບຸນເກົ່າ. ໂດຍ ບຸນບາລະມີ. ບຸນບາລະມີ ຄືວ່າແລ້ວເຮົາທຳດີ ຄິດດີ ສ້າງຄວາມດີ ກໍພົບແຕ່ຄົນດີເນາະ. ໂດຍ ໂດຍ. ເຂົ້າມາຊ່ວຍເຫຼືອໃນທຸກດ້ານທຸກທາງ ທີ່ວ່າເຮົາເດີນໃນທາງທີ່ດີ ທາງທີ່ຖືກຕ້ອງເນາະ. ໂດຍ. ກະດີໃຈແຮງ ພີ່ນ້ອງເອີຍ ຈົນວ່າຫາອັນປຽບບໍ່ໄດ້ໃນຊີວິດໜຶ່ງຂອງສາວໜູນາກັບສາວໜູນິດນີ້ນະ. ໂດຍ. ກໍບໍ່ຄິດວ່າຊິໄດ້ໃຊ້ຄືນ້ອງນິດວ່າແຫຼະ ເງິນບາດ. ໂດຍ. ກໍບໍ່ຄິດບໍ່ຝັນເດ້ສະໜິດ. ໂດຍ. ກ້ອນແລກທີ່ສຸດເລີຍໃນຊີວິດທີ່ວ່າໄດ້ໃຊ້ກໍນຳພໍ່ບຸນ. ໂດຍ. ທີ່ວ່າພໍ່ບຸນເພິ່ນຍື່ນມາໃຫ້ສາວໜູນາກັບ ໂດຍ. ແມ່ນ ກະດີໃຈແຮງ ກະຊິປະມານນີ້ເນາະ. ໂດຍ ໂດຍ. ທີ່ວ່າທາງຕື່ນເຕັ້ນສະໜິດເອີຍ ເວົ້າຈົນບໍ່ຖືກເນາະ ເພາະວ່າ ໂດຍ ໂດຍ. ກະຊິໄດ້ຈົບຄລິບເລີຍເດີເນາະ ເພາະວ່າມັນມືດແດ່ ພີ່ນ້ອງເອີຍ. ທີແລກກໍວ່າຊິໄດ້ໃຫ້ນ້ອງເພິ່ນຕອນເຊົ້າເອົາ ແຕ່ກະ ແບບວ່າຈະໄດ້ແຫຼະ ຄວາມຕື່ນເຕັ້ນນະ. ໂດຍ ເອື້ອຍໄດ້ແລ້ວກໍຢາກໃຫ້ນ້ອງໄດ້ເລີຍຫັ້ນນະ. ໂດຍ ກໍເລີຍວ່າມາເລີຍ ມາກາງຄືນຈັ່ງຊີ້ແຫຼະ. ມາແບບສະໄພເພິ່ນໂລດແຫຼະ ມາທາງອັນນີ້ແຫຼະ. ແຕ່ຈິງແລ້ວນ້ອງເພິ່ນກໍຮູ້ແລ້ວວ່າພໍ່ຊິ ອັນນ່າ ເອົາເງິນໃຫ້ເນາະ. ໂດຍ ເພາະວ່າໄດ້ລົມສາຍກັນແລ້ວຫັ້ນນະ ແຕ່ກໍບໍ່ຮູ້ວ່າຊິໃຫ້ຕອນໃດຫັ້ນນະ. ແຕ່ວ່າສາວໜູນາກໍຕື່ນເຕັ້ນແຮງ ກໍເລີຍໃຫ້ຕອນນີ້ເລີຍເນາະ. ໂດຍ ໂດຍ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ສາວໜູນາກັບສາວໜູນິດກໍຂໍອວຍໄຊໃຫ້ພອນເດີເນາະ. ພໍ່ໆ ແມ່ໆ ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນເນາະ. ພິເສດກະສາວໜູນາກາບຂອບບຸນຂອບຄຸນພໍ່ບຸນເນໂດນ ແລ້ວກະແມ່ຍ່າທາງ USA ເນາະ. ໂດຍ ທີ່ໃຫ້ສາວໜູນາເປັນກຳລັງແຮງໃຈເນາະ ເປັນກ້ອນຊັບ ຖືວ່າທາງພໍ່ເພິ່ນໃຫ້ນີ້ ເພິ່ນວ່ານ້ອຍສຸດເດ້ສາວນິດ. ໂດຍ ແຕ່ວ່າທາງເຮົາຜູ້ຮັບນີ້ເປັນ ຫຼາຍ ຊັບທີ່ວ່າໃຫຍ່ທີ່ສຸດ. ໂດຍ ເປັນຊັບທີ່ວ່າຫຼາຍ ພີ່ນ້ອງເອີຍ. ໂດຍ ທີ່ວ່າໄດ້ເນາະ ສາວໜູນາກໍເວົ້າຜິດໆຖືກໆ ພີ່ນ້ອງຕື່ນເຕັ້ນແດ່. ໂດຍ ໂອເຄເນາະ ສຳລັບຄລິບນີ້ເນາະ ສາວໜູນາກັບສາວໜູນິດ ຂອບຄຸນ ຂອບຄຸນເດີເນາະ ພໍ່ບຸນເນໂດນ ແລະ ແມ່ຍ່າທາງ USA ທີ່ໃຫ້ເງິນຈຳນວນ 200 ຫຼຽນ ໃຫ້ສາວໜູນາ. ສາວໜູນາກໍຂໍອວຍໄຊໃຫ້ພອນ ໃຫ້ເບິດ FC ສູ່ຜູ້ສູ່ຄົນ ແລະ FC ນຳ ຜູ້ໃຫຍ່ໃຈບຸນທຸກທ່ານເນາະ. ໂດຍ ທີ່ຊັບພອດສາວໜູນາທຸກດ້ານ ພີ່ນ້ອງເອີຍ ບໍ່ວ່າຊິເປັນທາງດ້ານກົດເລີບກົດໄລ ແລ້ວກໍເບິ່ງຄລິບບໍ່ຂ້າມໂຄສະນາເນາະ. ໂດຍ ສາວໜູນາກໍຂໍອວຍໄຊໃຫ້ພອນໃຫ້ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກກາຍສຸກໃຈ ການເງິນການງານກໍຂໍໃຫ້ເຮັງໆປັງໆ ນຶກຄິດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກປະການເດີ. ສາທຸ ສາທຸ. ໂອເຄ ສຳລັບຄລິບນີ້ກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເລີຍເດີເນາະ. ພົບພໍ້ກັນຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ ສາວໜູນາກັບສາວໜູນິດ ໂດຍ ບາຍບາຍ ບາຍບາຍ ພີ່ນ້ອງ.